ແທມ ແທມ ແທມ. ຕິໂຕ ເທົ່າໃດນີ້ນະ ມູນລະຄ່າ ເບິ່ງກ່ອນ ເບິ່ງປ້າຍລາຄາກ່ອນເນາະ. ປ້າ ຂ້ອຍບໍ່ໄດ້ຮູ້ເດ້ ເຈົ້າກໍຄືບໍ່ເວົ້າເດ້. ຂ້ອຍກໍ ເທີ ນອນເຝົ້າເຮັດຫຍັງ? ເຈົ້າຄືບໍ່ເລົ່າຂ້ອຍແດ່ ຖ້າເພື່ອເຊີໄພຣສ໌ນີ້ແຫຼະ ຕື່ນມາ. ເລົ່າແນວໃດ? ຊັ້ນຊິວ່າເຊີໄພຣສ໌ ຂ້ອຍກໍຫາກໍໄດ້ວານນີ້ເຮີ້ຍ. ຄືເຫັນເຈົ້າໄປຖ່າຍທ່ານໝໍເພິ່ນວານນີ້ນະ. ບໍ່ແລ້ວ ສາວບຸນເດ້ເອົາມາໃຫ້. ໂອ້ ຈະພໍເຫັນລາວແຊັດເຂົ້າເຟສແລ້ວເນາະ. ແມ່ນລາວມີຂອງໃຫ້. ໂອ້ ຈັ່ງໃດກໍຂອບມົກຂອບໃຈສາວບຸນ. ພາດແຕ່ພື້ນໄອ້ຍິ້ມບໍ່ຮຸບເລີຍຂ້ອຍ. ເຈົ້າຈະພາຍກໍໄດ້ບໍ່? ບໍ່ຢາກຫິ້ວເດ້ກໍໄດ້. ຮະ? ປ້າ ແຕ່ເຈົ້າກໍເຊີໄພຣສ໌ຂະໜາດເນາະ ໃຫ້ຂ້ອຍນອນເຝົ້າຢູ່ເບິດຄືນ. ຢາກຫິ້ວກໍເຮັດແບບນີ້. ມັນຖົງເຈ້ ອັນນີ້ເຈົ້າພັດບໍ່ແມ່ນເຈ້. ບໍ່ແມ່ນເຈ້ກໍພາຍນະ ດີໃຈແຮງລະນີ້ກໍໄດ້. ຈັບອັນໜຶ່ງ ວິດອັນໜຶ່ງເນາະ. ແມ່ນ. ຄືອັນໜຶ່ງ ເບິ່ງວ່າມັນຫຼາຍຊ່ອງແຫຼະ ຢູ່ເດ້. ແມ່ນ ເນາະລູກ. ມັນກໍຄືລະເນາະ ທຸກຢ່າງເດີພາຍ ພາຍວ່າເດີ ໃສ່ສິ້ນເດ້ນະ ມັນກໍຄືລະ. ອໍ ແຕ່ຊ່ຳເຈ້ບາດນີ້ ຂະໜາດບໍ່ທັນແຕ່ງຕົວ ເຈ້ກະເປົາແປຕິ. ເຈົ້າຄືໄດ້ຖົງຫຼູແທ້ເຖົ້າ. ຂ້ອຍດີໃຈ ຂ້ອຍຍິ້ມບໍ່ຮຸບຈົນແຂ້ວແຫ້ງເບິດລະນີ້. ອາລາມລາວໄດ້ນະ ໄດ້ລະ ລາວຍັງໄດ້ກອດເນາະ. ຂ້ອຍນີ້ໄດ້ລາກທ້າຍ ແຕ່ຈັ່ງໃດກໍຂໍຂອບມົກຂອບໃຈເອື້ອຍຈູລີຫຼາຍໆເດີ ທີ່ເພິ່ນ ຂໍຢູ່ດີມີແຮງ ຍັງເບິ່ງເຫັນເນາະ. ແມ່ນ. ໂດຍ ພີ່ນ້ອງ ສະບາຍດີ ພີ່ນ້ອງເອີຍ. ເປີດພາບຂຶ້ນມານີ້ກໍໄດ້ ບ່າວມັດມີແນວຊິມາເຊີໄພຣສ໌ເມຍ ລາວບໍ່ໄດ້ຮູ້ເດ້ ພີ່ນ້ອງເອີຍ. ອັນນີ້ລາວກຳລັງຈັກເຮັດຫຍັງຢູ່ ຕື່ນຕອນເຊົ້າມານີ້ກໍໄດ້ເນາະ. ພໍດີວ່າຍັງບໍ່ໄດ້ບອກເພິ່ນ ພີ່ນ້ອງເອີຍ ຄື ໄດ້ກະເປົາໃໝ່ຈາກຕ່າງປະເທດ ພີ່ນ້ອງເອີຍ ຍັງບໍ່ໄດ້ແກະຊ້ຳນີ້ ກະເປົາໃໝ່ຈາກຕ່າງປະເທດ ມາເຊີໄພຣສ໌ເພິ່ນ. ບ່າວມັດຂຶ້ນມາຢູ່ໃນລົດຕອນເຊົ້າ ເພາະວ່າໄດ້ມາແຕ່ວານນີ້ພຸ້ນດອກ ກໍບໍ່ໄດ້ອັນບອກເພິ່ນ ກໍໄດ້ຍິນແຕ່ເພິ່ນຈົ່ມຢູ່ ຢາກໄດ້ຂອງຕ່າງປະເທດຄືໝູ່ເພິ່ນວ່າເນາະ. ເມຍພໍ່ລູກແຝດກໍໄດ້ ເມຍບ່າວໂອລິກໍໄດ້ນະ ເພິ່ນລະນ້ອຍໃຈຢູ່ເພິ່ນວ່າ ແຕ່ເພິ່ນກໍບໍ່ໄດ້ເວົ້າດອກ ບໍ່ໄດ້ເວົ້າອອກຄລິບດອກ. ກະບໍ່ເປັນຫຍັງ ບຸນໃຜບຸນມັນ ເພິ່ນວ່ານະເນາະ. ອັນນີ້ເຮົາຊິມາເຊີໄພຣສ໌ເພິ່ນ ເພິ່ນບໍ່ຮູ້ຕົວເດ້ພີ່ນ້ອງເອີຍ ດຽວນີ້ນະ. ບ່າວມັດກໍຕື່ນເຕັ້ນ ແລ້ວກໍດີໃຈນຳເພິ່ນຢູ່ພີ່ນ້ອງເອີຍເນາະ. ບ່າວມັດກໍໄດ້ແລ້ວຖົງຕ່າງປະເທດ ເພິ່ນຍັງເພິ່ນບາດນີ້ພີ່ນ້ອງເອີຍ. ເອົ້າ ຈັ່ງໃດກໍຝາກພີ່ນ້ອງ FC ເປັນກຳລັງໃຈໃຫ້ເດີພີ່ນ້ອງເນາະ. ເພິ່ນເຮັດກິນຢູ່ບໍ່ ຫຼືວ່າໃດ ໜຶ້ງເຂົ້າສຸກ ວ່າຕື່ນຕອນເຊົ້າ ບ່າວມັດກະມານັ່ງຢູ່ລົດພີ່ນ້ອງເອີຍ ມາເອົາກະເປົາ. ເພິ່ນກໍບໍ່ຈັກດອກ ບ່າວມັດເຄີຍອອກມາແຕ່ລະເຊົ້າແບບນີ້ເດ້ ມາເຊັກລົດເຊັກຫຍັງຢູ່ໃນລົດນີ້. ເພິ່ນບໍ່ຈັກວ່າບ່າວມັດຊິມາເອົາຂອງເຊີໄພຣສ໌. ໄປ ໄປຫາເພິ່ນກັນເລີຍພີ່ນ້ອງ ເມຍບ່າວມັດ. ນີ້ບ່າວມັດອັດປະຕູແບບນີ້ ແຈບແລ້ວບໍ່ໄດ້ຍິນອອກນອກພີ່ນ້ອງ. ໄປ ນີ້ເນາະ ບ່າວມັດຊິເຊື່ອງທາງຫຼັງໄປ. ອ້າວ ເພິ່ນຢູ່ກັບລູກສາວເພິ່ນຕົວະນີ້. ລູກສາວກໍນັ່ງເຝົ້າແມ່ເທົ່ານີ້. ສະບາຍດີ ສະບາຍດີ. ສະບາຍດີເຖົ້າ. ສະບາຍດີ. ເຮັດຫຍັງອັນນີ້? ກຳລັງຊັກເຄື່ອງເນາະ. ໂອ້ ຊັກມືເນາະ. ໂອ້ ເຈົ້າກອງໄວ້ແບບນີ້ບໍ່? ແມ່ນແລ້ວ ເອົາມາຊັກທີລະສອງສາມໂຕ ມືກະຊາມບໍ່ໃຫຍ່. ມື້ນີ້ມື້ສອງມື້ກໍໄດ້ຊັກແລ້ວ ມື້ນີ້ເຄື່ອງສອງມື້ນະ. ເຈົ້າຕ້ອງຖືຕະກ້າມາໃສ່. ໂອ້ ເປັນໄດເຖົ້າ ຄືເຫັນໝູ່ໄດ້ຫັ້ນນີ້ມາເຊີໄພຣສ໌ ອາບນ້ຳກໍໄດ້ຕູ້ແຊ່ໃຫຍ່ໆມາ. ໂອ້ ມາເຊີໄພຣສ໌ອາບນ້ຳ ລາວກໍດີໃຈແລ້ວ. ນີ້ເນາະ ເຈົ້າຊ່າງເວົ້າອັນນັ້ນ. ຂ້ອຍໄດ້ຊະ ມື້ນີ້ ມັນເປັນບຸນ ສັກກະສັກມືນີ້. ເຈົ້າຢ່ານ້ອຍໃຈນະເຖົ້າ. ອໍ ຂ້ອຍກໍມີແນວມາເຊີໄພຣສ໌ເຈົ້າຄືກັນ. ຫຍັງ? ຂອງຈາກຕ່າງປະເທດຄືກັນ. ແລ້ວເຈົ້າລ້າງມືກ່ອນເຖົ້າ ບໍ່ພາຊັກ. ແມ່ນຫຍັງເຖົ້າ? ຈັກແລ້ວ ລ້າງມືກ່ອນ. ຂ້ອຍດີໃຈໄວ້ຖ້າແລ້ວເດີ ຂ້ອຍເລີຍວ່າຍັງເສົ້າຢູ່ ບໍ່ໄດ້ໄດ້ ເຫັນອານ້ຳໄດ້ຕູ້ແຊ່ ຂ້ອຍລະບໍ່ໄດ້ອີຫຍັງ. ໂອ້ຍ ແມ່ນ ເຈົ້າຊິໄດ້ຄືກັນເນາະ. ເຈົ້າກໍມີຄືກັນ ບໍ່ແຕກຕ່າງກັນດອກ. ລ້າງມືກ່ອນ. ຂ້ອຍດີໃຈແລ້ວ ຄັນວ່າເວົ້າອັນນັ້ນ ຢູ່ລົດພຸ້ນຕິ. ໂອ້ຍ ລ້າງມືກ່ອນ. ອີຫຼ້າ ແມ່ຊິໄດ້ເຄື່ອງ ແມ່ຊິໄດ້ຂອງນຳເພິ່ນ. ແມ່ໃຊ້ຢູ່ລົດພຸ້ນຕິລະ. ນັ່ງກ່ອນ ນັ່ງລົງຫັ້ນລະ. ເອີ ເອີຍ ແມ່ດີໃຈເດ້ຫຼ້າເອີຍ. ເພາະອານ້ຳລາວກໍໄດ້ກະເປົາຕິ. ຮະ? ອານ້ຳລາວໄດ້ກະເປົາຕິ. ແທມ ແທມ ແທມ. ຕິໂຕ ເທົ່າໃດນີ້ນະ ມູນລະຄ່າ? ເບິ່ງກ່ອນ ເບິ່ງປ້າຍລາຄາກ່ອນເນາະ. ປ້າ ຂ້ອຍບໍ່ໄດ້ຮູ້ເດ້ ເຈົ້າກໍຄືບໍ່ເວົ້າເດ້. ຂ້ອຍກໍ ເທີ ນອນເສົ້າເຮັດຫຍັງ? ເຈົ້າຄືບໍ່ເລົ່າຂ້ອຍແດ່ ຖ້າເພື່ອເຊີໄພຣສ໌ນີ້ແຫຼະ ຕື່ນມາ. ເລົ່າແນວໃດ? ຊັ້ນເຊື່ອເຊີໄພຣສ໌ ຂ້ອຍກໍຫາກໍໄດ້ວານນີ້ເຮີ້ຍ. ຄືເຫັນເຈົ້າໄປຖ່າຍທ່ານໝໍເພິ່ນວານນີ້ນະ. ບໍ່ແລ້ວ ສາວບຸນເດ້ເອົາມາໃຫ້. ໂອ້ ເອີຍ ຈະພໍເຫັນລາວແຊັດເຂົ້າເຟສແລ້ວເນາະ. ແມ່ນລາວມີຂອງໃຫ້. ໂອ້ຍ ຈັ່ງໃດ ແຕ່ພື້ນໄອ້ຍິ້ມບໍ່ຮຸບເລີຍຂ້ອຍ. ເຈົ້າຈະພາຍກໍໄດ້ບໍ່? ບໍ່ຢາກຫິ້ວເດ້ກໍໄດ້. ຮະ? ປ້າ ແຕ່ເຈົ້າກໍເຊີໄພຣສ໌ຂະໜາດເນາະ ໃຫ້ຂ້ອຍນອນເສົ້າຢູ່ເບິດຄືນ. ເດ້ ຢາກຫິ້ວກໍເຮັດແບບນີ້. ມັນຖົງເຈ້ ອັນນີ້ເຈົ້າພັດບໍ່ແມ່ນເຈ້. ບໍ່ແມ່ນເຈ້ກໍພາຍນະ ດີໃຈແຮງລະນີ້ກໍໄດ້. ຈັບອັນໜຶ່ງ ວິດອັນໜຶ່ງເນາະ. ແມ່ນ ຊື້ອັນໜຶ່ງ ເບິ່ງວ່າມັນຫຼາຍຊ່ອງນະ. ສາວບຸນຕິເອົາມາໃຫ້ນະ. ແມ່ນ. ປ້າ ສາວບຸນ ແມ່ນມີເງິນນຳອັນນັ້ນນີ້ກໍໄດ້. ວ່າດອກ ເຈົ້າກໍໄດ້. ປ້າ ຂ້ອຍດີໃຈແຮງລະ. ມູນລະຄ່າເທົ່າໃດ? ຂ້ອຍຍັງບໍ່ໄດ້ເຫັນລາຄາເລີຍ. ຈັກແລ້ວຈັ່ງອັນຖາມ. ເທົ່າໃດກໍດີໃຈນະ. ເຈົ້າວ່າຜູ້ໃຫຍ່ທາງໃດນີ້? ກະເປົາລຸ້ນນີ້ຕ້ອງຜູ້ໃຫຍ່ຕ່າງປະເທດນະ ມັນມີແຕ່ພາສາອັງກິດ. ຜູ້ໃຫຍ່ທາງໃດເຈົ້າວ່ານະ? ລອງພາຍເບິ່ງເດີ ເຈົ້າພັດບໍ່ແຕ່ງຕົວເຮີ້ຍ ຫຼືຫາກະຕື່ນນອນ. ຫາກະຕື່ນເນາະ ຊັກເຄື່ອງຢູ່ຂ້ອຍກໍໄດ້. ອ້າວ ມີຫຼາຍຊ່ອງເດ້ເນາະ. ແຕ່ດີໃຈແຮງເດ້. ສຸດຍອດມາກ. ປ້າ ມັນຫຍັງອັນນີ້ ເງິນໂດລາເນາະ. ແບບສົມມຸດພາຍໄປໃສ່ອັນຂາຍເຄື່ອງກໍໄດ້ເດ້ນີ້ເນາະ. ແລ້ວໄວ້ພາຍໄປທ່ຽວກິນໝູ ເອົ້າ ຄືມີຊອງຫຍັງອັນນີ້? ຊອງກັນບູດ ບໍ່ໃຫ້ຖົງອັບ. ໃຊ່ບໍ່ເນາະ? ໂຕ ໄວ້ໄປທ່ຽວ ເວລາໄປເມືອງອັນນີ້ນະ ໄປກິນໝູກະເທາະກະທະ ບັດນະ ໃຜຊິພາໄປຂາຍເຄື່ອງຈັກເທື່ອເຈົ້າ. ຫຼູຫຼາເນາະ. ຫຼູຫຼາ. ເອົາໄວ້ໄປຈູດ. ປ້າ ແຕ່ເພື່ອມັນບໍ່ລອກໄດ້ນີ້ເນາະ. ເອີ ກໍແບບຖົງຂ້ອຍແຫຼະ ໃຊ້ແຕ່ເຫິງ ມາແຕ່ຕ່າງປະເທດເດ້ເນາະ. ເພາະວ່າຕ່າງປະເທດນະບໍ່ໄດ້ມີພາສາ. ເຈົ້າວ່າເປັນຜູ້ໃຫຍ່ຄົນດຽວກັນບໍ່ກັບຂ້ອຍນີ້ ແບຣນດຽວກັນນະ. ແບຣນດຽວກັນບໍ່ນີ້? ແມ່ນ. ໂຊ ໂຊ ໂຊ. ອ່ານບໍ່ເປັນເນາະ. ເປັນເອື້ອຍຈູລີ. ໃຊ່ບໍ່ເນາະ? ແມ່ນ. ເຕີ ໄດ້ກະເປົາງາມຍ້ອນເອື້ອຍຈູລີນະບັດນີ້ເນາະ. ນີ້ບໍ່ ບາດນີ້ເຫັນແຕ່ໝູ່ໄດ້ ເຈົ້າກໍໄດ້ ຄັ້ງແລກ ດີໃຈແຮງເນາະ. ເພິ່ນກໍບໍ່ ເນາະ ບໍ່ໃຫ້ເຈົ້າເສຍໃຈດອກ. ປ້າ ແຕ່ຂ້ອຍກໍໄດ້ບາດ ດີໃຈແຮງ ງາມເລີຍເນາະ. ບັດມື້ນີ້ລະ ເຈົ້າແຕ່ງຕົວຕຽມຊິໄປລະ ຖ່າຍຮູບສົ່ງໃຫ້ເພິ່ນເບິ່ງເນາະ. ປ້າ ເອື້ອຍກັບເອື້ອຍຈູລີທີ່ໃຫ້ກະເປົາເດ້. ແມ່ນ. ດີໃຈແຮງ ແມ່ນຫຍັງແບຣນດຽວກັນ ເດ້. ເບິ່ງ ຂ້ອຍຊິໄປເອົາຖົງຂ້ອຍມາໃຫ້ເບິ່ງເດີ ເຈົ້ານະ. ແຕ່ໄດ້ກະເປົາງາມຍ້ອນເອື້ອຍຈູລີບາດນີ້. ເອົ້າ ເຈົ້າກໍບໍ່ເລົ່າແນວໃດ ເຊີໄພຣສ໌ກໍເຊີໄພຣສ໌ແທ້ໆ. ໄດ້ຖົງ ຂ້ອຍຈົນຊິຊັອກ. ເຫັນໝູ່ໄດ້ຖົງ ເຈົ້າກໍຢາກໄດ້ຖົງຄື ຂ້ອຍວ່ານະ. ໄດ້ ນີ້ຄືຂ້ອຍກໍໄດ້ ຖົງເປັນຖົງແບຣນດຽວກັນ. ຕ້ອງຂໍອະໄພ ຂໍໂທດຫຼາຍໆ FC ທີ່ແຕ່ງຕົວບໍ່ເໝາະສົມ ເພາະວ່າຫາກະຕື່ນນອນຕອນເຊົ້າເນາະ. ແມ່ນ ຍັງບໍ່ໄດ້ລ້າງໜ້າຈັກຄົນ. ຍັງຊັກເຄື່ອງຢູ່ ເບິ່ງຢູ່ນຳແບຣນ. ເອີ ຕົວໜັງສືຄືກັນເລີຍ ເນາະ ຕົວໜັງສືຄືກັນເລີຍ. ແມ່ນລາວເປັນເຈົ້າຂອງໂຮງງານຖົງບໍ່ເນາະ? ເນາະ ຄືຊ້ຳຊິພາຍຄັ້ງແລກໃນຊີວິດນະ ທີ່ໄດ້ພາຍກະເປົາຫຼູຫຼາ. ອັນນີ້ໄດ໋ ແມ່ນ ເປັນຂອງຂ້ອຍທີ່ແທ້ຈິງເນາະ ບັດນີ້ເນາະ ບໍ່ໄດ້ຕົວະເນາະ. ເປັນຂອງເຈົ້າລະນະ. ດຽວກໍດຽວວ່າຕົວະໃຫ້ຂ້ອຍດີໃຈແລ້ວ ບັດວ່າ ມັນອັນນັ້ນ ດຽວໄປໃຫ້ຜູ້ໃໝ່ບໍ່ໄດ້ເດ້ຕິ. ແມ່ນ ຂ້ອຍໃຫ້ມື້ນີ້ນະ. ອັນຖົງອັນນີ້ນະ ຂ້ອຍວ່າບໍ່ແພງຊ່ຳຖົງຂ້ອຍດອກ ຂອງເຈົ້ານະ ເພາະວ່າເຈົ້າພັດຜູ້ຍິງເດ້ ຂ້ອຍຜູ້ຊາຍ. ມັນກໍເທ່ສຳລັບແມ່ຍິງ ມັນກໍງາມສຳລັບແມ່ຍິງ ເຈົ້າກໍໄດ້ ຊ່ຳຊິໃສ່ໂທລະສັບ ໂທລະສັບ. ລອງພາຍໃສ່ບ່າດຽວຍ່າງເດີ. ມັນບໍ່ຄືຊຸດການ ຫາກະຕື່ນນອນເນາະ. ໃສ່ສິ້ນຢູ່ເດ້. ແມ່ນ ເນາະ ລຸກ ມັນກໍຄືລະເນາະ. ລຸກຍ່າງເດີ ພາຍ ພາຍບ່າດຽວ. ໃສ່ສິ້ນເດ້ນະ ມັນກໍຄືລະ. ອໍ ແຕ່ຊ່ຳເຈ້ ບາດນີ້ຂະໜາດບໍ່ທັນແຕ່ງຕົວ ເຈ້ກະເປົາແປຕິ. ເຈົ້າຄືໄດ້ຖົງຫຼູແທ້ເຖົ້າ. ອ້າວ ຂ້ອຍດີໃຈ ຂ້ອຍຍິ້ມບໍ່ຮຸບຈົນແຂ້ວແຫ້ງເບິດລະນີ້. ອານ້ຳລາວໄດ້ນະ ໄດ້ແລ້ວ ລາວຍັງໄດ້ກອດເນາະ. ຂ້ອຍນີ້ໄດ້ລາກທ້າຍ ແຕ່ຈັ່ງໃດກໍຂໍຂອບມົກຂອບໃຈເອື້ອຍຈູລີຫຼາຍໆເດີ ທີ່ເພິ່ນຂໍຢູ່ດີຍັງເບິ່ງເຫັນເນາະ. ແມ່ນ ດີໃຈແຮງນ້ອງກໍໄດ້. ພໍລູກເມຍ ພໍລູກແຝດກໍໄດ້. ໂອ້ ເພິ່ນໄດ້ກ່ອນຂ້ອຍເລີຍ. ເພິ່ນຢ້ານເຈົ້າເສຍໃຈລະ ຂ້ອຍວ່າເພິ່ນຈັ່ງໃຫ້ນະເນາະ. ເນາະ. ຂອບບຸນຂອບຄຸນເພິ່ນຫຼາຍໆເດີ. ແມ່ນ ມາຊ້າ ແຕ່ກະພູມໃຈແຮງທີ່ໄດ້. ເນາະ ດີໃຈຫຼາຍແລ້ວບາດ. ອ້າວ ລູກສາວບໍ່ໄດ້ລົງຮຽນບໍ່ມື້ນີ້? ເຮີ້ຍ ອີຫຼ້າ ສະບາຍດີລູກ. ສະບາຍດີ. ອີຫຼ້າບໍ່ໄດ້ລົງຮຽນ ຍັງບໍ່ໄດ້ຫວີຜົມ ລູກກໍໄດ້ຕື່ນນອນໃໝ່ ພີ່ນ້ອງເອີຍ. ເມຍວ່າ ເມຍບອກ ອ່ະ ຂ້ອຍເອົາໄປໄວ້ກ່ອນເດີ ໄປຊັກເຄື່ອງພຸ້ນແລ້ວ. ເກັບນີ້ກ່ອນ ລົມຊິພັດໄປ. ເມຍບອກວ່າຊິຊັກເຄື່ອງແລ້ວຈັ່ງຊິລ້າງໜ້າລ້າງຕາ ແນວນີ້ລະແມ່ເຮືອນ ພີ່ນ້ອງເອີຍ. ບ່າວວັດກໍຊິໄດ້ຊ່ວຍໜ້າລ້າງຕາໄປຖ່າຍຄລິບຄືກັນ. ເຮົາຊັກເຄື່ອງຕົວຂາວກ່ອນ. ແລ້ວກໍໄດ້ຊັກເບິດຫັ້ນລະ ລູກສອງຄົນບ່າມືຊັກກອງອັນນີ້ຢູ່. ບາດອັນນ້ຳມັນດຳ ເຈົ້າກໍອັນນັ້ນລະເດ້ ເຈົ້າເອົາເຄື່ອງດຳລົງຊັກ. ແມ່ນ. ເຮົາຕ້ອງຊື້ເອົາຕະກ້າມາໃສ່ເຂົ້າ. ເຈົ້າ ຄັນເງິນເດືອນອອກກໍຊື້ອັນນັ້ນໃຫ້ກ່ອນນະ ຫຼືມັນບໍ່ພໍ ໂອ້ຍ ພໍລົດຍັງບໍ່ພໍເນາະ. ຊື້ພຽງ ຊື້ເຄື່ອງຊັກຜ້າແລ້ວ ຂ້ອຍກໍຢາກໄດ້ເຄື່ອງຊັກຜ້າ. ເຈົ້າກໍ ນຳມາແຕ່ເຫິງເວີຍ. ບໍ່ແລ້ວເຖົ້າ ຮອດຄາວມີເງິນຈັ່ງຊື້ ວ່າຊື້ອັນໜຶ່ງພັດວິດອັນໜຶ່ງ ເຈົ້າກໍໄດ້. ບໍ່ ມັນຍາກ ເບິ່ງແນ່ ຄາວດຽວໄດ້ຊັກ ຄາວດຽວໄດ້ຊັກ ບ່າມືສອງມືກໍເຕັມເຂ່ງ. ຊີວິດຜູ້ຍິງກໍແນວນີ້ລະ. ໄປ ລາງເທື່ອນະ ໄປຂາຍເຄື່ອງມາຄ່ຳແລ້ວຍັງໄດ້ມາງົມຊັກເຄື່ອງຢູ່ ລາງມື້ໄດ້ລຸກຊັກແຕ່ເຊົ້າໆ. ດຽວຂ້ອຍຖືກເລກກ່ອນ ເອົາ ຂ້ອຍຊິຈັດໃຫ້ໂລດ ເຊີໄພເຈົ້າໂລດ. ແຕ່ຫຶງບໍ່ໄດ້ເນາະ ມືຈົນລຸ້ງເບິດເລີຍ. ເຮັດກິນຫຍັງຊະມື້ນີ້? ປ້າໄປກິນເຂົ້າ ຂ້ອຍຢາກເຂົ້າລະ. ຂ້ອຍຊຸບເຫັດບົດ. ຮະ? ຂ້ອຍຊິຊຸບເຫັດບົດແຫ້ງ. ຊຸບເຫັດບົດແຫ້ງ ຈະຕົ້ມໄວ້ຢູ່ຕິ. ໂອ້ຍ ອີຫຼ້າ ແມງພຽງອັນນີ້. ແມງຂີ້ເຫຍື້ອ. ແມງກອງເຫຍື້ອຊິດອກ. ແມງກອງເຫຍື້ອ. ມັນມາແຕ່ໃສ? ເອົາໄປຈີ່ກິນໄປ. ຂໍຢ້ານ ຕັດພາບມາທາງນີ້ ນ້ຳຈົນບົກເບິດແລ້ວ. ເມຍຕົ້ມບໍ່ແຫ້ງ ກຽມຊຸບສູ່ຜົວກິນກໍໄດ້. ໂອ້ຍ ບໍ່ວ່າປະເທດບໍ່ເປັນເດ້ແບບນັ້ນ ຄັນລາບງົວເປັນຢູ່. ຊັກໄວ້ເດີເຖົ້າ ຢາກເຂົ້າແລ້ວໄດ໋. ໄປເກັບຜັກມາ ຂ້ອຍຊິຊຸບເຫັດບົດ. ຜັກນີ້ນະ ເຮັດກິນເຂົ້າກໍບໍ່ໄດ້ຊັກເຄື່ອງ ມັນວ່າໄດ້ໄດ. ຮະ? ເຮັດກິນແລ້ວເຈົ້າ ຄັນບໍ່ ຂ້ອຍກິນແລ້ວໄດ໋ ໄຂ່ບໍ່ ເຂົ້າຕົ້ມກິນລະ ຕົ້ມໄຂ່ກິນກັບລູກແລ້ວເດ້. ອ້າຍລົງໂຮງຮຽນແລ້ວບໍ່? ອ້າຍໃຫຍ່ນະ ລົງແລ້ວໄປ ເອົາໄປໄວ້ແລ້ວມັນຊິເປື້ອນ. ເອົາໄປໄວ້ແລ້ວແຫຼະ. ຢ່າມັນເປື້ອນໄດ໋ ຂ້ອຍແພງສຸດຫົວໃຈ. ເຈົ້າໄປໃສເຈົ້າກໍພາລະຕິບາດນະ. ດຽວມັນສະໝາຍ ມັນບໍ່ນະ ມັນບໍ່ລອກຄືກະເປົາຢູ່ລາວເຮົາເນາະ. ຮະ? ມັນບໍ່ລອກນະ ອັນນີ້ມັນບໍ່ລອກ ໜັງມັນບໍ່ລອກ ຈັກວ່າເນາະ. ກໍບໍ່ລອກແຫຼະ ລຸ້ນນີ້ແຫຼະຂ້ອຍວ່ານະ ໜ້າຖົງຂ້ອຍພາຍຄູ່ມື້ ຄູ່ມື້ຍັງບໍ່ລອກ ແຈຫຼູນໜ້ອຍໜຶ່ງ. ແຖມບັດບໍ່ໄດ້ສົກກະປົກ ມັນບໍ່ໄດ້ເປັນຜາຍເນາະ. ເຮັດກິນກ່ອນເຖົ້າເອີຍ ຂ້ອຍຢາກເຂົ້າລະ ໄປ ຍັງກໍຂົ້ວໝາກພິກ ເກັບຜັກຫອມບ່າວໂອລິກ່ອນ ພີ່ນ້ອງເອີຍ. ຜູ້ໜຶ່ງຫວ່ານລະບໍ່ໄດ້ ຜູ້ໜຶ່ງບໍ່ໄດ້ຫວ່ານ ຢູ່ນຳກັນເດ້ ຮົ້ວດຽວກັນ ນັ້ນເດ້. ອັນນີ້ເຮັດນຳກັນ ອັນນີ້ ຕົວນີ້ ນັ້ນເດ້ ຮົ້ວຜັກຫອມ ໝາວຽນເຂົ້າຮົ້ວຢູ່ ເອົາຜ້າມືດແມ່ອັດ ໝານ້ອງເດຍ ໝາອ້າຍເວຍ ຫຍອກກັນ ໝໍໜຶ່ງອຸ້ມແມວ ໝໍໜຶ່ງອຸ້ມໝາ ມັນມັກຫຍອກກັນ ສອງໂຕນີ້ພີ່ນ້ອງເອີຍ ຢູ່ນຳກັນແລ້ວມັນແພງກັນ. ໄລ່ກັນລະ ລ້ຽງກັນ ໝໍນ້ອງລະລ້ຽງແມວ ໝໍອ້າຍລະລ້ຽງໝາ. ເອົ້າ ບ່າວໂອລິເຮັດຫຍັງອັນນີ້? ລົດແວບ ເປັນຫຍັງ ຫົວບໍ່? ຢຽບນັອດ ຕ້ອງຢຽບນັອດຢູ່ແລ້ວ ຫາເບິ່ງໂລດວ່າບໍ່ເຊື່ອນະ. ເພິ່ນກຸ້ມມືຢູ່ ຊິໄປນັ້ນຢູ່ ກຸ້ມມື ໄດ້ອອກໄປມື້ອື່ນຢູ່. ສູບຄັກໆແລ້ວກໍ ຫາຫຍັງນະ? ຫາພໍ່ແລ້ວ ສູບຄັກແລ້ວກໍອັນນັ້ນລະ ໃຫ້ເຂົາຖິ້ມລົງນ້ຳລະ ຕວາມລະ ເຂົາກໍເຫັນລະ. ມື້ໜ້າພຸ້ນເນາະ. ນີ້ ບ່າວໂອລິເພິ່ນສູບລົດ ຊິມາເກັບຜັກຫອມບົ່ວກ່ອນ. ລູກຄ້າປະຈຳອານ້ຳນ້ອງເດຍ ພີ່ນ້ອງເອີຍ. ຮະ? ມັນຈົນກາຍຈຳຈົນປີນ ບໍ່ແມ່ນຈຳຊື່. ສະບາຍດີ ອານ້ຳ. ສະບາຍດີ. ໄດ້ຂາຍດີແລ້ວບໍ່ມື້ນີ້? ຍັງ. ຮະ? ຍັງຊື້ເຫຼົ້າ ຊື້ນັ້ນ ຜູ້ເຖົ້າກິນເດ້. ໂອ້ຍ ນີ້ ການເກັບຜັກຫອມນີ້ພີ່ນ້ອງ ດຶງເອົາຫົວໜຶ່ງ ບໍ່ແມ່ນພໍ. ໃສ່ລະ ເອົ້າ ບ່າວໂອລິຍັງບໍ່ໄດ້ໂຕະງາມໆໜ້າບ້ານມາຕັ້ງບໍ່ດຽວນີ້? ຊື້ເອົາແດ່ກວ່າ ໄວ້ໃຫ້ແຂກຄົນມານັ່ງກິນກາແຟຜູ້ເຖົ້ານະ. ໂຕະ ໂອ້ຍ ໂຕະນັ້ນມັນ ໂຕະອານ້ຳບໍ່ນະ? ແມ່ນໂຕະໃສ່ນ້ຳແຂງໄດ້ ອັນນີ້ເວລາຄົນມາກໍເອົາໄປ ບໍ່ໄດ້. ສະບາຍດີ ເຈົ້າຕ້ອງ ເດ້ນີ້ ບ່າວໂອລິໄດ້ຕູ້ເຢັນໃໝ່. ໂຍ ຂ້ອຍນີ້ແຫຼ້ວພາໄປຊື້ວານນີ້ ເຮັດໃຫ້ຈັ່ງເລົ່າຫັ້ນນະ. ໂຍ ເລົ່າສູ່ FC ຟັງ. ເອື້ອຍຈູລີເພິ່ນຝາກເງິນມາໃຫ້ບ່າວໂອລິ 200 ຫຼຽນ. ເຈົ້າເກັບເງິນໄດ້ ເຈົ້າຕ້ອງອັນນັ້ນເດີ ຊື້ໂຕະມານັ່ງໂຕະຍາວໆແບບເຮືອນນ້ອງດາວນີ້ນະ. ບໍ່ນີ້ເນາະ. ຂະໜາດຂ້ອຍເອົາກະຕັ້ງມາໃຫ້ເພິ່ນນັ່ງ. ຕ້ອງມີໂຕະແບບປິກນິກເນາະ. ອ້າວ ນັ່ງກິນກາແຟຜູ້ເຖົ້າມານັ່ງຕອນເຊົ້າຄູ່ມື້ແລ້ວ ບໍ່ມີໂຕະໃຫ້ເພິ່ນນັ່ງ ໃຫ້ເພິ່ນນັ່ງພື້ນແຖວນີ້ແຫຼະ. ນັ່ງຢູ່ແລ້ວ. ຕົ້ມກາແຟໃຫ້ເພິ່ນກິນບໍ່ ນັ່ງໃນນີ້ນະ. ບໍ່ໄດ້ປູສາດປູຫຍັງ. ບໍ່ປູໄດ໋. ໄອ້ ເຮັດບໍ່ສະອາດສະອ້າງກະດອກອ້າຍນີ້. ບໍ່ ມັນບໍ່ມີໂຕະເນາະ. ດຽວບັດມີເງິນກ່ອນ. ເທົ່າໃດລະໂຕະນະ? ຈັກແລ້ວ ລ້ານປາຍບໍ່ຮູ້ວ່າ. ວ້າຍ ເຊົາໆ ຊັກອັນໜຶ່ງ ພັດວິດອັນໜຶ່ງເນາະ. ອັນນີ້ຄັນເພິ່ນບໍ່ໃຫ້ນີ້ບໍ່ໄດ້ຄັບ ຕູ້ເຢັນກໍໄດ້. ຊັກອັນໜຶ່ງ ຈັກປີນີ້ ຊື້ປີລະໜ່ວຍວ່າ ຕະກີ້ຊື້ໜ່ວຍນີ້. ແມ່ນ. ແລ້ວຕໍ່ມາຊື້ໜ່ວຍນັ້ນ. ແມ່ນ. ແລ້ວປີນີ້ຊື້ໜ່ວຍນັ້ນ. ອັນເດ້ ແມ່ນ ກໍໄດ້ສາມໜ່ວຍ. ປີໜ້າຊື້ອີກໜ່ວຍໜຶ່ງ. ກໍໄດ້ສາມໜ່ວຍແລ້ວເດ້ຊັ້ນນະ. ໂຫດອີ່ຫຼີເນາະ. ໂຫດ ເຈົ້າເອົາໄປຫຍັງນີ້? ຊິເມືອຊຸບເຫັດບົດແຫ້ງ. ອັນນີ້ນີ້ ອັນດຽວໜຶ່ງເນາະ. ປ້າ ດຽວບໍ່ນີ້ ເບິ່ງ ເຮົາຊິເບິ່ງ. ມື້ນີ້ເຮົາຊື້ມາເຄິ່ງໂລ ລວມແລ້ວເປັນຫຼາຍໂລແລ້ວບັດນີ້. ຫົວມັນຊື້ງີມດຽວມາຈຸກໃສ່ລະກິນໄດ້. ປົກກະຕິຫົວໜຶ່ງໃສ່ບໍ່ພໍ ເຮົາຈຸກລົງດິນລະຫົວໜຶ່ງນະພໍ. ໄປທາງໃດມື້ນີ້? ຊິໄປກິນຊຸບເຫັດບົດກ່ອນ. ໄປ ກິນບໍ່? ພີ່ນ້ອງເອີຍ ຕຽມຊິກິນຊຸບເຫັດບົດນີ້ເດ້ ເຮືອນຊານກໍໄດ້ ບາງຄົນວ່າເຮົາລ່ຳລວຍ ພີ່ນ້ອງເອີຍ ໄປ ເຮົາມີລົດເດ້ ແທ້ຈິງແລ້ວເຮົາຜ່ອນເອົາ ຊັກອັນໜຶ່ງພັດວິດອັນໜຶ່ງ ພີ່ນ້ອງເອີຍ ເມຍຊັກເຄື່ອງກໍຍັງໃຊ້ມືຢູ່ ຊິເວົ້າໄປຫຍັງອີກ ອັນເດ້ ເອົາ ໄປລ້າງເອົາ ເອົາ ລູກໃຫ້ຫຍັງຫັ້ນນະ ເອົາມີດໃຫ້ລະ ເດ້ ຫ້ອງອ້າຍນອນໂຕນີ້ ພີ່ນ້ອງເອີຍ ຫ້ອງນີ້ນະ ຫ້ອງນັ້ນແຫຼະ ພໍ່ກັບແມ່ ກັບນ້ອງເດຍ ມີເງິນຊິຂັ້ນຫ້ອງ ເອົາດິນບລັອກມາຂັ້ນຈົບເຈື່ອ ລູກໃຫຍ່ມັນຂະລຳ ຈັກເຖິງປານໃດແຫຼະພີ່ນ້ອງເອີຍ ຈັບອັນໜຶ່ງພັດວິດອັນໜຶ່ງ ວ່າຈະເກາະໜ້າເຮືອນພໍໄດ້ນັ່ງ ແຂກຄົນມາກະ ໂອ້ຍ ມັນເວົ້າມາແລ້ວມັນເສົ້າ. ເອົາ ໂອເຄພີ່ນ້ອງເອີຍ ຄລິບນີ້ກໍໄດ້ ຊິໄດ້ຂໍຈົບລົງສ່ຳນີ້ແຫຼະເນາະ. ເບົາຫຼີເພິ່ນໄປເຮືອນປ້າວອນແລ້ວເດ້ຫັ້ນນະ ລາວໄປເຮືອນປ້າວອນແລ້ວ ເວົ້າ ໂອເຄພີ່ນ້ອງ ຄລິບນີ້ກໍຊິໄດ້ຂໍຈົບສ່ຳນີ້ເດີເຖົ້າເດີ. ໂດຍ ດີໃຈບໍ່? ແມ່ນ ຈັ່ງໃດກໍຂໍຂອບມົກຂອບໃຈເອື້ອຍຈູລີອີກເທື່ອໜຶ່ງເນາະ ຂອບໃຈຫຼາຍໆເດີ ເປົາງາມມາໃຫ້. ກ່ອນອື່ນຕ້ອງຂອບໃຈເອື້ອຍຈູລີກ່ອນ. ແມ່ນ ຈັ່ງໃດກໍຂໍຂອບມົກຂອບໃຈເອື້ອຍຈູລີອີກເທື່ອໜຶ່ງເດີ ທີ່ຊື້ກະເປົາພາຍງາມໆໃຫ້ນ້ອງ. ໂດຍ ນ້ອງກໍດີມົກດີໃຈຫຼາຍ ບໍ່ເຄີຍໃສ່ຈັກເທື່ອ ບໍ່ເຄີຍໄດ້ໃສ່ກະເປົາງາມແບບນີ້ຈັກເທື່ອ. ຈັ່ງໃດກໍຊິສູ້ຊີວິດຕໍ່ໄປບາດນີ້ເນາະ. ແມ່ນ ຂອບໃຈຫຼາຍໆ ໄດ້ຖົງງາມ ໄດ້ຖົງຫຼູ ສຸຂະພາບເຂັ້ມແຂງເດ້. ເມຍກໍໄດ້ຖົງຫຼູ ຜົວກໍໄດ້ຖົງຫຼູ. ດີໃຈແຮງເນາະ ຄັ້ງແລກໃນຊີວິດໄດ້ຍິ້ມຈົນແຂ້ວແຫ້ງເບິດແລ້ວເດ້. ຄັ້ງແລກໃນຊີວິດວ່າໄດ້ຂອງຈາກຕ່າງປະເທດ. ແມ່ນ ມັນມີຍີ່ຫໍ້ເດ້ເນາະ ແບບມັນມາດຕະຖານນະ. ເອີ ບໍ່ມີຜູ້ຄືແລ້ວໃນບ້ານເຮົາ ຂອງຕ່າງປະເທດເດ້. ເອົາ ໂອເຄພີ່ນ້ອງ ຄລິບນີ້ກໍຊິໄດ້ຂໍຈົບຄລິບລົງສ່ຳນີ້ລະ ປ່ອຍໃຫ້ເມຍເຮັດກິນກ່ອນ ບອກໃຫ້ເມຍມາຂອບຄຸນເອື້ອຍຈູລີສາກ່ອນ ຈັ່ງຊິໄປໃຫ້ເຮັດກິນບາດນີ້ ຊຸບເຫັດບົດແຫ້ງ ພີ່ນ້ອງເອີຍ ນະ. ບາຍບາຍ ອາຫານບ້ານເຮົາ. ສະບາຍດີ ສະບາຍດີເດີ ຢູ່ດີມີແຮງເດີ ເບິດສູ່ຜູ້ສູ່ຄົນ.